ທີ່ນີ້ວິທະຍຸກະຈາຍສຽງແຫ່ງຊາດລາວ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ. ຫົວຂໍ້ຂ່າວສຳຄັນມີດັ່ງນີ້. ນາຍົກລັດຖະມົນຕີເນັ້ນໜັກໃຫ້ກະຊວງອຸດສາຫະກຳ ແລະ ການຄ້າເອົາໃຈໃສ່ຕິດຕາມລາຄາສິນຄ້າອຸປະໂພກບໍລິໂພກຕາມທ້ອງຕະຫຼາດ ເພື່ອປ້ອງກັນການສວຍໂອກາດເອົາປຽບຜູ້ບໍລິໂພກ. ແຕ່ລະປີມີນັກສຶກສາລາວໄດ້ຮັບທຶນການສຶກສາຈາກລັດຖະບານຈີນບໍ່ຫຼຸດ 1,250 ກວ່າຄົນ. ຈະນຳໃຊ້ນັກສະແດງ 500 ກວ່າຄົນ ເພື່ອສະແດງຮັບໃຊ້ກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ທີ່ລາວເປັນເຈົ້າພາບຈະຈັດຂຶ້ນໃນຕົ້ນເດືອນກັນຍາໜ້ານີ້. ແຂວງອຸດົມໄຊສັ່ງໃຫ້ຍຸຕິການປູກກ້ວຍໃສ່ເນື້ອທີ່ທົ່ງພຽງ. ມາເລເຊຍຮຽກຮ້ອງໃຫ້ປະເທດສະມາຊິກອາຊຽນຮ່ວມກັນຕ້ານລັດທິກໍ່ການຮ້າຍ. ນາຍົກລັດຖະມົນຕີໄທແນະນຳໃຫ້ອົງການທີ່ກ່ຽວຂ້ອງເຮັດວຽກຮ່ວມກັນເພື່ອປັບປຸງ ແລະ ຄວບຄຸມລະບົບນ້ຳຢ່າງມີປະສິດທິຜົນ. ຕໍ່ໄປແມ່ນລາຍລະອຽດຂອງຂ່າວ. ນາຍົກລັດຖະມົນຕີເນັ້ນໜັກໃຫ້ກະຊວງອຸດສາຫະກຳ ແລະ ການຄ້າເອົາໃຈໃສ່ລົງຕິດຕາມການຂຶ້ນລົງຂອງລາຄາສິນຄ້າອຸປະໂພກ ແລະ ບໍລິໂພກຕາມທ້ອງຕະຫຼາດເປັນປະຈຳ ເພື່ອປ້ອງກັນການສວຍໂອກາດເອົາປຽບຜູ້ບໍລິໂພກຂອງຜູ້ປະກອບການຈຳນວນໜຶ່ງ. ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ມີຄຳເຫັນໂອ້ລົມຕໍ່ກອງປະຊຸມພົບປະລະຫວ່າງພາກລັດ ແລະ ພາກທຸລະກິດທີ່ຈັດຂຶ້ນຢູ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ ໃນທ້າຍເດືອນກໍລະກົດຜ່ານມານີ້. ທ່ານເນັ້ນໜັກຕື່ມວ່າ ສ່ວນເບື້ອງປະຊາຊົນ ຖ້າພົບເຫັນປາກົດການລາຄາສິນຄ້າປະເພດຕ່າງໆໃນທ້ອງຕະຫຼາດແພງກວ່າປົກກະຕິ ຫຼື ມີການເອົາປຽບຜູ້ບໍລິໂພກ ໃຫ້ແຈ້ງຜ່ານໂທລະສັບສາຍດ່ວນໝາຍເລກ 1510 ຫຼື ແຈ້ງຕໍ່ກະຊວງອຸດສາຫະກຳການຄ້າໂດຍກົງ ເພື່ອຮີບຮ້ອນຫາທາງແກ້ໄຂ. ໄດ້ມອບໝາຍໃຫ້ກະຊວງການຄ້າແລະ ລົງໄປຕົວຈິງ ໄປກວດ ຕ້ອງຄຸ້ມຄອງ. ຖ້າເຫັນມັນມີປາກົດການອັນບໍ່ປົກກະຕິຫັ້ນນະ ສິນຄ້າອັນນີ້ນີ້ບໍ່ໜ້າຈະແພງ ແຕ່ມັນມາແພງຂຶ້ນຍ້ອນຫຍັງຫັ້ນນະ ຜູ້ດຳເນີນທຸລະກິດນີ້ສົ່ງຂ່າວໃຫ້ກະຊວງການຄ້າໂລດ ເຫັນບໍ່? ເພິ່ນກໍມີນຳເບີສາຍດ່ວນເດ້ ຢາກໃຫ້ໂທໄປເພື່ອກວດການຳກັນ ແລະກໍກວດກາເປັນປົກກະຕິໄດ໋ ອັນນີ້ນະ ບໍ່ແມ່ນວ່າໄປມື້ໜຶ່ງ ຫຼືວ່າສອງສາມເດືອນຈັ່ງໄປເທື່ອໜຶ່ງ ໄປກໍບໍ່ແກ້ ບໍ່ໄດ້ໄດ໋ ໄປກໍຕ້ອງມີມາດຕະການແກ້. ເຮົາແມ່ນຢູ່ເສດຖະກິດຕະຫຼາດ ແຕ່ວ່າປະເທດໃດກໍມີການຄຸ້ມຄອງໄດ໋. ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ຍັງເນັ້ນໜັກໃຫ້ພາກສ່ວນທີ່ກ່ຽວຂ້ອງລົງກວດກາຄືນ ແລະ ຊອກຫາທາງແກ້ໄຂກ່ຽວກັບຄ່າຂົນສົ່ງສິນຄ້າ ແລະ ຄ່າຝາກສາງທີ່ມີລາຄາແພງ ບໍ່ສົມເຫດສົມຜົນ, ໂດຍສະເພາະສິນຄ້າບາງປະເພດທີ່ລາວເຮົາບໍ່ມີ ຕ້ອງອາໄສການນຳເຂົ້າເປັນຫຼັກ. ໃນໂອກາດເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງຜົ້ງສາລີ, ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໃນວັນທີ 13 ສິງຫານີ້, ທ່ານໄດ້ແນະນຳໃຫ້ການນຳແຂວງຜົ້ງສາລີຈັດສັນ ແລະ ວາງແຜນລະອຽດກ່ອນຈະຍົກຍ້າຍເທດສະບານແຂວງໄປຕັ້ງຢູ່ບ່ອນໃໝ່ທີ່ມີຄວາມສະດວກດີກວ່າເກົ່າ, ເພື່ອສ້າງເປັນຕົວເມືອງທີ່ທັນສະໄໝ, ມີຄວາມເປັນລະບຽບຮຽບຮ້ອຍ, ກາຍເປັນເທດສະບານເມືອງຕົວແບບຂອງບັນດາແຂວງພາກເໜືອ, ແຕ່ຕ້ອງຄຳນຶງເຖິງການນຳໃຊ້ງົບປະມານຢ່າງປະຢັດເປັນສຳຄັນ. ແລະ ໃນໂອກາດດຽວກັນ, ທ່ານນາຍົກຍັງໄດ້ແນະນຳໃຫ້ແຂວງເອົາໃຈໃສ່ການພັດທະນາເສດຖະກິດສັງຄົມ, ໂດຍຖືເອົາການລຶບລ້າງຄວາມທຸກຍາກຂອງປະຊາຊົນເປັນບຸລິມະສິດ, ເພື່ອຍົກລະດັບຊີວິດການເປັນຢູ່ຂອງເຂົາເຈົ້າໃຫ້ດີຂຶ້ນກວ່າເກົ່າ. ເພື່ອຢາກໃຫ້ໄດ້ແນວນີ້, ແຂວງຕ້ອງຮູ້ນຳໃຊ້ທ່າແຮງບົ່ມຊ້ອນທີ່ມີຢູ່ຂອງທ້ອງຖິ່ນ ແລະ ເອົາໃຈໃສ່ສົ່ງເສີມການຜະລິດກະສິກຳ ແລະ ຂະຫຍາຍອຸດສາຫະກຳປຸງແຕ່ງໃຫ້ຫຼາຍຂຶ້ນ ແລະ ເອົາໃຈໃສ່ຮັດແໜ້ນການພົວພັນຮ່ວມມືກັບຕ່າງປະເທດ ເພື່ອດຶງດູດການລົງທຶນໃຫ້ຫຼາຍຂຶ້ນ, ແຕ່ຂະນະດຽວກັນກໍຕ້ອງເພີ່ມທະວີວຽກງານກວດກາຄຸ້ມຄອງໂຄງການລົງທຶນຕ່າງໆ ໃຫ້ມີປະສິດທິຜົນ. ໃນໂອກາດດັ່ງກ່າວ, ທ່ານ ຄຳເຈນ ວົງໂພສີ ເຈົ້າແຂວງຜົ້ງສາລີ ໄດ້ລາຍງານໃຫ້ທ່ານນາຍົກຊາບໂດຍຫຍໍ້ກ່ຽວກັບສະພາບທົ່ວແຂວງໃນໄລຍະ 9 ເດືອນຜ່ານມາ. ການພັດທະນາເສດຖະກິດສັງຄົມໄດ້ຂະຫຍາຍຕົວຕໍ່ເນື່ອງ, ສະເລ່ຍລະດັບ 9.32 ສ່ວນຮ້ອຍ, ລາຍຮັບສະເລ່ຍປະມານ 840 ໂດລາສະຫະລັດຕໍ່ຄົນຕໍ່ປີ, ໄດ້ຮັບຮອງບ້ານພັດທະນາໄດ້ 77 ບ້ານ, ບ້ານວັດທະນະທຳ 123 ບ້ານ, ຄອບຄົວພັດທະນາ 13,602 ຄອບຄົວ, ກວມ 37.24 ສ່ວນຮ້ອຍ. ຂະບວນການຜະລິດເປັນສິນຄ້າເພື່ອແກ້ໄຂຄວາມທຸກຍາກ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນ ແມ່ນໄດ້ຈັດຕັ້ງປະຕິບັດຕາມຫົກທາງອອກທີ່ແຂວງກຳນົດໄວ້. ການຂຸດຄົ້ນລາຍຮັບສາມາດປະຕິບັດໄດ້ 45.98 ຕື້ກີບ, ໄດ້ເອົາໃຈໃສ່ປັບປຸງຍົກລະດັບຕາໜ່າງການສຶກສາ, ໂດຍໄດ້ຕອບສະໜອງອຸປະກອນການຮຽນການສອນ, ຂະຫຍາຍໂຮງຮຽນໄປສູ່ເຂດຊົນນະບົດຫ່າງໄກສອກຫຼີກຫຼາຍຂຶ້ນ. ອັນພົ້ນເດັ່ນແມ່ນສາມາດປະກາດຈົບຊັ້ນປະຖົມແບບບັງຄັບທົ່ວແຂວງ. ລີໂລ ເພັດຊົມພູ ລາຍງານຈາກວິທະຍຸກະຈາຍສຽງແຂວງຜົ້ງສາລີ. ແຕ່ລະປີມີນັກສຶກສາລາວໄດ້ຮັບທຶນການສຶກສາຈາກລັດຖະບານຈີນ ເພື່ອໄປຮຽນຕໍ່ລະດັບປະລິນຍາເອກ, ໂທ ແລະ ຕີ ບໍ່ຫຼຸດ 1,250 ກວ່າຄົນ ແລະ ໃນອະນາຄົດຍັງມີທ່າອ່ຽງຈະເພີ່ມຂຶ້ນອີກ ຕາມນະໂຍບາຍການຮ່ວມມືແລກປ່ຽນວຽກງານທາງດ້ານການສຶກສາ ແລະ ບຳລຸງກໍ່ສ້າງບຸກຄະລາກອນດ້ານວິຊາການໃນຂະແໜງການຕ່າງໆຂອງສອງປະເທດ ທີ່ໄດ້ລົງນາມສັນຍາຮ່ວມກັນ. ທ່ານ ກວນ ຮົວປິງ ເອກອັກຄະລັດຖະທູດຈີນປະຈຳລາວ ມີຄຳເຫັນໃນງານລ້ຽງສົ່ງນັກສຶກສາລາວໄປຮຽນຕໍ່ຢູ່ຈີນ ຫວ່າງບໍ່ດົນມານີ້ວ່າ 中国政府奖学金作为中老两国教育合作的 ທຶນການສຶກສາຂອງລັດຖະບານຈີນ ເປັນໂຄງການຮ່ວມມືດ້ານການສຶກສາລະຫວ່າງຈີນ ແລະ ລາວ ທີ່ຊ່ວຍບຳລຸງສ້າງບຸກຄະລາກອນດ້ານວິຊາສະເພາະຕ່າງໆໃຫ້ແກ່ລາວ. ເຫັນໄດ້ຈາກປີຜ່ານມາ ນັກສຶກສາລາວທີ່ໄດ້ທຶນການສຶກສາຈາກລັດຖະບານຈີນ ມີຈຳນວນ 1,000 ກວ່າຄົນ ແລະ ລາວເປັນປະເທດທີ່ໄດ້ຮັບທຶນການສຶກສາຈາກຈີນຫຼາຍກວ່າບັນດາປະເທດໃນອາຊຽນ. ນອກນີ້ຍັງມີອົງການປົກຄອງທ້ອງຖິ່ນຂອງຈີນຈຳນວນໜຶ່ງ ເປັນຕົ້ນ ແຂວງຢູນນານ, ກວາງຊີ, ກວາງຕົງ, ຈຽງຊູ, ກຸຍໂຈ ແລະ ອື່ນໆ ໄດ້ໃຫ້ທຶນການສຶກສາປະເພດຕ່າງໆແກ່ນັກສຶກສາລາວໄປຮຽນຕໍ່ຫຼາຍລະດັບຢູ່ຈີນ. ເພື່ອຄຳນັບຊົມເຊີຍກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກຫ້ອງວ່າການສູນກາງພັກ ແລະ ພິທີປະດັບຫຼຽນຄຳແຫ່ງຊາດໃຫ້ຫ້ອງວ່າການສູນກາງພັກຄົບຮອບ 60 ປີ, ທ່ານ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ຫົວໜ້າຫ້ອງວ່າການສູນກາງພັກ ໄດ້ຍົກໃຫ້ຮູ້ກ່ຽວກັບພາລະບົດບາດຂອງຫ້ອງວ່າການສູນກາງພັກວ່າ ໃນຖານະທີ່ເປັນເສນາທິການໃຫ້ແກ່ສູນກາງ, ຫ້ອງວ່າການສູນກາງພັກໄດ້ເປັນເຈົ້າການປັບປຸງຄວາມຮູ້, ຄວາມສາມາດ ແລະ ຄວາມເຂັ້ມແຂງໃນຖັນແຖວພະນັກງານລັດຖະກອນພາຍໃນຫ້ອງວ່າການສູນກາງພັກ ເພື່ອເຮັດໜ້າທີ່ສັງລວມ, ບໍລິການຮັບໃຊ້ໃຫ້ແກ່ການນຳ. ນອກຈາກນີ້ຍັງຈັດຕັ້ງວິທີເຄື່ອນໄຫວວຽກງານໃນຮູບແບບໃໝ່ ໂດຍຈັດຕັ້ງເປັນໜ່ວຍງານເພື່ອຕິດຕາມສະພາບການ, ຕິດຕໍ່ປະສານງານກັບບັນດາຄະນະພັກຂອງແຕ່ລະກະຊວງ, ອົງການ ແລະ ທ້ອງຖິ່ນ ເພື່ອເກັບກຳສະພາບການ ແລະ ນຳສະເໜີເປັນຂໍ້ມູນໃຫ້ການນຳ. ພວກເຮົາກໍເອົາໃຈໃສ່ ແລະ ກໍໄດ້ຈັດຕັ້ງວິທີເຄື່ອນໄຫວໃໝ່ ນອກຈາກກົງຈັກຂອງຫ້ອງວ່າການ ແລະ ພວກເຮົາຈັດຕັ້ງເປັນທີມງານເຄື່ອນໄຫວເຮັດວຽກ, ຕິດຕາມສະພາບການ, ເກັບກຳສະພາບການ, ປະສານງານກັບບັນດາຄະນະພັກຂອງແຕ່ລະທ້ອງຖິ່ນ, ຂອງແຕ່ລະກະຊວງ, ອົງການ. ໜ່ວຍງານອັນນີ້ໄດ້ແບ່ງຮັບຜິດຊອບ, ຈຸໃດ ໜ່ວຍໃດຮັບຜິດຊອບ, ທ້ອງຖິ່ນໃດແດ່ຮັບຜິດຊອບ, ຂົງເຂດກະຊວງ, ອົງການໃດແດ່ ແລະ ເພື່ອພວກເຮົາຈະກຳສະພາບການ. ເມື່ອກຳສະພາບການ, ວິເຄາະວິໄຈບັນຫາ ແລະ ກໍສະເໜີເປັນຂໍ້ມູນໃຫ້ການນຳ ເພື່ອເວລາການນຳໄປຊີ້ນຳແຕ່ລະຂົງເຂດຫັ້ນ ຈະກຳບັນຫາໄດ້. ພ້ອມກັນຫັ້ນ, ໃນເມື່ອວ່າໄດ້ມີການຊີ້ນຳ, ມີການປຶກສາຫາລືເອກະພາບລະຫວ່າງສູນກາງກັບທ້ອງຖິ່ນ ບໍ່ກັບຂະແໜງການຕ່າງໆ ໃນວຽກງານທີ່ຂັ້ນເທິງຊີ້ນຳຫັ້ນ, ໜ່ວຍງານອັນນີ້ກໍເປັນຜູ້ທີ່ສືບຕໍ່ຕິດຕາມການຈັດຕັ້ງຜັນຂະຫຍາຍ. ທ່ານ ຄຳພັນ ພົມມະທັດ ໃຫ້ຮູ້ຕື່ມອີກວ່າ ຫ້ອງວ່າການສູນກາງພັກຈະປ່ຽນແປງໃໝ່ໃນການສ່ອງແສງ ແລະ ຮັບຟັງລາຍງານແຕ່ລະອາທິດ. ນອກຈາກເວົ້າສະພາບໃນແຕ່ລະເດືອນ ແລະ ລາຍງານສ່ອງແສງສະພາບທົ່ວໄປແລ້ວ, ຈະບໍ່ເນັ້ນໜັກບັນຫາທີ່ບໍ່ພົ້ນເດັ່ນ, ແຕ່ຈະເບິ່ງ ແລະ ກວດກາຄືນບັນຫາທີ່ຄົງຄ້າງ ເພື່ອນຳເອົາຂໍ້ມູນດັ່ງກ່າວນຳສະເໜີຕໍ່ເລຂາທິການໃຫຍ່ ແລະ ຜູ້ປະຈຳການ ເພື່ອຂໍທິດຊີ້ນຳແກ້ໄຂຢ່າງທັນການ. ຊຸມປີຜ່ານມາ, ສູນກາງສະຫະພັນກຳມະບານລາວ ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດໃຫ້ຖັນແຖວສະມາຊິກກຳມະບານ ມີນ້ຳໃຈຮັກຊາດ, ມີລະບຽບວິໄນ, ອອກແຮງງານດ້ວຍຄວາມຮັບຜິດຊອບສູງ ແລະ ເອົາໃຈໃສ່ຂະຫຍາຍການຈັດຕັ້ງສະມາຊິກກຳມະບານ. ມາຮອດປັດຈຸບັນມີສະມາຊິກກຳມະບານແລ້ວ 180,000 ກວ່າຄົນ. ທ່ານ ສີມູນ ອຸ່ນລາສີ ຮອງປະທານສູນກາງສະຫະພັນກຳມະບານລາວ ໃຫ້ຮູ້ວ່າ ສະຫະພັນກຳມະບານແຕ່ລະຂັ້ນໄດ້ເອົາໃຈໃສ່ປະຕິບັດພາລະບົດບາດປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານລາວບັນດາເຜົ່າ, ສະກັດກັ້ນຕ້ານການກົດຂີ່ຂູດຮີດ, ການສໍ້ໂກງ ແລະ ແກ້ໄຂຂໍ້ຂັດແຍ່ງລະຫວ່າງຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ. ສະຫະພັນກຳມະບານແຕ່ລະຂັ້ນໄດ້ເອົາໃຈໃສ່ປະຕິບັດພາລະບົດບາດປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ຂອງກຳມະກອນ, ຂອງຊາວຜູ້ອອກແຮງງານ, ແລະ ສະກັດກັ້ນຕ້ານບັນດາຮູບການການກົດຂີ່ຂູດຮີດ, ການສໍ້ໂກງຂອງຜູ້ບໍ່ຫວັງດີ, ຜູ້ໃຊ້ແຮງງານຈຳນວນໜຶ່ງກໍ່ຂຶ້ນ, ດຳເນີນການແກ້ໄຂໄກ່ເກ່ຍຂໍ້ຂັດແຍ່ງລະຫວ່າງຜູ້ໃຊ້ແຮງງານ ແລະ ຜູ້ອອກແຮງງານ. ໃນຊຸມປີຜ່ານມາກໍສາມາດທວງເງິນຄືນໃຫ້ກຳມະກອນໄດ້ 1 ຕື້ 102 ລ້ານກີບ, ໄດ້ມີຄວາມພະຍາຍາມນຳພາການເຮັດສັນຍາແຮງງານລວມໝູ່ລະຫວ່າງຜູ້ໃຊ້ແຮງງານກັບຜູ້ອອກແຮງງານໄດ້ຈຳນວນ 474 ແຫ່ງ ແລະ ໄດ້ໃຫ້ຄຳປຶກສາດ້ານກົດໝາຍໃຫ້ແກ່ຜູ້ອອກແຮງງານ 150 ສະບັບ ແລະ ມີຈຳນວນ 1,613 ຄົນ ແລະ ເປັນເພດຍິງ 696 ຄົນ. ຮອງປະທານສູນກາງສະຫະພັນກຳມະບານລາວໃຫ້ຮູ້ຕື່ມວ່າ ສະຫະພັນກຳມະບານລາວແຕ່ລະຂັ້ນໄດ້ສຸມໃສ່ປຸກລະດົມຂະບວນການສອງດີຫ້າເປັນເຈົ້າ, ຕິດພັນກັບຂະບວນຮັກຊາດພັດທະນາ, ວຽກງານສາມສ້າງ ແລະ ວຽກງານກໍ່ສ້າງຮາກຖານການເມືອງ ຕາມສີ່ເນື້ອໃນສີ່ຄາດໝາຍ. ຜ່ານການສ້າງຂະບວນການສອງດີຫ້າເປັນເຈົ້າ ໃນໄລຍະຜ່ານມາເຫັນວ່າມີ 81 ພາກສ່ວນທີ່ຖືກຕ້ອງຕາມມາດຕະຖານກຳນົດໄວ້. ກົມສິລະປະການສະແດງ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຈະນຳໃຊ້ນັກສະແດງປະມານ 500 ຄົນ ເພື່ອສະແດງຮັບໃຊ້ກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ທີ່ລາວຈະເປັນເຈົ້າພາບຈັດຂຶ້ນໃນຕົ້ນເດືອນກັນຍາໜ້ານີ້. ທ່ານ ຄຳພວງ ອິນທະວົງສີ ສິນລະປິນແຫ່ງຊາດ, ຫົວໜ້າກົມສິລະປະການສະແດງ, ອະນຸກຳມະການຮັບຜິດຊອບວຽກງານການສະແດງ ຮັບໃຊ້ກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ໃຫ້ສຳພາດວ່າ, ມາຮອດປັດຈຸບັນການກະກຽມຄວາມພ້ອມເພື່ອສະແດງຮັບໃຊ້ ເປັນຕົ້ນ ຮູບແບບລາຍການ, ການຝຶກຊ້ອມ ແລະ ອຸປະກອນປະກອບການສະແດງສຳເລັດແລ້ວໃນຂັ້ນພື້ນຖານ, ເຊິ່ງນຳໃຊ້ນັກສະແດງປະມານ 500 ຄົນ ທີ່ມາຈາກກອງສິລະປາກອນແຫ່ງຊາດ, ໂຮງຮຽນສິລະປະແຫ່ງຊາດ ແລະ ກອງສະແດງອື່ນໆ. ໃນຄູ່ມື້ນີ້ ແລ້ວພວກເຮົາກໍຍັງເອີ້ນວ່າຢູ່ໃນຂັ້ນຕົ້ນນີ້ ພວກເຮົາໄດ້ມອບໝາຍໃຫ້ແຕ່ລະພາກສ່ວນນັ້ນກະກຽມ. ຄາດກະວ່າທິດມານີ້ ແລະ ພວກເຮົາຈະມີການຊ້ອມລວມ ເພື່ອເຕົ້າໂຮມກຳລັງເຂົ້າສ້າງເປັນລາຍການໃຫ້ມັນຕິດພັນເກາະຂາຍກັນໄດ້ຫັ້ນແຫຼະ. ທ່ານ ຄຳພວງ ອິນທະວົງສີ ໃຫ້ຮູ້ຕື່ມອີກວ່າ ລາຍການທີ່ຈະສະແດງຮັບໃຊ້ກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ມີທັງໝົດ 23 ລາຍການ. ທຸກໆລາຍການຈະປະກອບແສງສີສຽງທີ່ຍິ່ງໃຫຍ່ ແລະ ສວຍງາມ, ສ່ອງແສງໃຫ້ເຫັນເຖິງວິຖີຊີວິດ, ວັດທະນະທຳຂອງປະຊາຊົນລາວບັນດາເຜົ່າ, ບົດຟ້ອນ, ບົດຮ້ອງຂອງບັນດາປະເທດສະມາຊິກອາຊຽນ ແລະ ປະເທດຄູ່ເຈລະຈາ. ຫວັງວ່າການສະແດງຮັບໃຊ້ກອງປະຊຸມໃນຄັ້ງນີ້ ຈະສ້າງຄວາມເບີກບານມ່ວນຊື່ນ ແລະ ຈັບອົກຈັບໃຈໃຫ້ແຂກທີ່ເຂົ້າຮ່ວມໄດ້ເປັນຢ່າງດີ. ແຂວງອຸດົມໄຊສັ່ງໃຫ້ຍຸຕິການປູກກ້ວຍໃສ່ເນື້ອທີ່ທົ່ງພຽງ ຫຼື ບ່ອນທີ່ສາມາດທຳການຜະລິດໄດ້ຢ່າງເດັດຂາດ, ແຕ່ຈະປູກໃສ່ເຂດພູດອຍເປັນສ່ວນຫຼາຍ ເພື່ອບໍ່ໃຫ້ສົ່ງຜົນກະທົບຕໍ່ການຂະຫຍາຍເນື້ອທີ່ທຳການຜະລິດຂອງຊາວກະສິກອນ. ທ່ານ ບຸນລຽນ ວໍລະກົດ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ໃຫ້ສຳພາດວ່າ, ອຸດົມໄຊໄດ້ອະນຸຍາດໃຫ້ນັກລົງທຶນຕ່າງປະເທດເຂົ້າມາດຳເນີນທຸລະກິດປູກກ້ວຍປະມານ 3 ຫາ 4 ປີ, ໂດຍເນັ້ນໃສ່ເຂດພູດອຍເປັນຕົ້ນຕໍ, ເຊິ່ງບໍ່ສົ່ງຜົນກະທົບຕໍ່ເນື້ອທີ່ການຜະລິດຂອງຊາວກະສິກອນແນ່ນອນ ແລະ ພາຍໃຕ້ການຕິດຕາມກວດກາຂອງພາກສ່ວນທີ່ກ່ຽວຂ້ອງຢ່າງຕໍ່ເນື່ອງ, ໂດຍສະເພາະບັນຫາທີ່ອາດຈະສົ່ງຜົນກະທົບຕໍ່ສະພາບແວດລ້ອມ, ຖ້າຫາກບໍລິສັດໃດບໍ່ປະຕິບັດຕາມ ແມ່ນໄດ້ສັ່ງໃຫ້ຢຸດເຊົາທັນທີ. ໂຕບັນຫາທີ່ພວກເຮົາພວມເວົ້າກັນປັດຈຸບັນນີ້ ພວມແກ້ໄຂ ຊຶ່ງບໍລິສັດໃດບໍ່ປະຕິບັດຕາມລະບຽບກົດໝາຍ ພວກເຮົາແມ່ນສັ່ງໃຫ້ຢຸດເຊົາ, ບໍ່ອະນຸຍາດໃຫ້ສືບຕໍ່ໄດ້. ແລ້ວຜ່ານມາກໍມີ ກໍບໍ່ທຽບໃສ່ແລ້ວກໍມີຈຳນວນໜຶ່ງທີ່ກໍ ເພາະມັນກໍບໍ່ຫຼາຍປານໃດ ແຕ່ວ່າພວກເຮົາກໍໄດ້ບັນຊາຄຸ້ມຄອງເຂົ້າໄປຕາມລະບຽບກົດໝາຍ ແລະ ທັດສະນະຕໍ່ໜ້າ ພວກເຮົາກໍຈະພະຍາຍາມໃຫ້ຫຼຸດຜ່ອນເລື່ອງການບັນຫາເຫຼົ່ານີ້ລົງ ເພາະບໍ່ໃຫ້ມັນມີ ບາງເທື່ອອາດສິ່ງໃດທີ່ເຮົາເຫັນວ່າບໍ່ສອດຄ່ອງ ພວກເຮົາເຫັນວ່າອາດຈະຢຸດເຊົາ. ເພາະເລື່ອງການປູກກ້ວຍ ຖ້າບໍ່ໃນຈຸດໃດ ພື້ນທີ່ໃດທີ່ບໍ່ເໝາະສົມຕໍ່ພື້ນທີ່ ແຕ່ອາດມີຄວາມສ່ຽງ ພວກເຮົາແມ່ນໃຫ້ຢຸດເຊົາ. ໂດຍສະເພາະແມ່ນປະຕິບັດຕາມກະຊວງກະສິກຳ ຫຼື ທາງຂັ້ນເທິງກ່ຽວແກ່ກັນ ເພິ່ນເອົາເນື້ອທີ່ບ່ອນດິນທົ່ງພຽງທີ່ສາມາດຈະເປັນນາໄດ້ ສາມາດສ້າງຊົນລະປະທານໄດ້ ພວກເຮົາແມ່ນໃຫ້ຢຸດເຊົາຢ່າງເດັດຂາດໂຕນີ້. ປັດຈຸບັນແຂວງອຸດົມໄຊມີເນື້ອທີ່ປູກກ້ວຍທັງໝົດ 5,000 ກວ່າເຮັກຕາ, ປູກຢູ່ສີ່ເມືອງ ຄື ເມືອງແບງ, ເມືອງຮຸນ, ເມືອງໄຊ ແລະ ເມືອງນາໝໍ້. ໃນນີ້ເປັນຂະບວນກວ້າງຂວາງຫຼາຍທີ່ສຸດແມ່ນເມືອງຮຸນ. ການປັກດຳນາປີຂອງຊາວກະສິກອນເມືອງໜອງບົກ ແຂວງຄຳມ່ວນ ມາຮອດປັດຈຸບັນປະຕິບັດໄດ້ແລ້ວ 98 ສ່ວນຮ້ອຍ ໃນເນື້ອທີ່ 15,000 ກວ່າເຮັກຕາ, ສະມັດຕະພາບຈະໃຫ້ໄດ້ 3 ໂຕນ ຫາ 4 ໂຕນຕໍ່ເຮັກຕາ. ທ່ານ ຄຳມອນ ພົມພິທັກ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງໜອງບົກ ໃຫ້ຮູ້ວ່າ ການປູກເຂົ້າປີນີ້ແມ່ນເປັນຂະບວນກວ້າງຂວາງ, ປະຊາຊົນໄດ້ຂະຫຍາຍເນື້ອທີ່ນາໃນເຂດທີ່ມີເງື່ອນໄຂ ແລະ ພາຍຫຼັງປັກດຳສຳເລັດ, ຫ້ອງການກະສິກຳ ແລະ ປ່າໄມ້ເມືອງ ໄດ້ເອົາໃຈໃສ່ຊຸກຍູ້ຊາວກະສິກອນບົວລະບັດຮັກສາ, ເສຍຫຍ້າ, ຂ້າຮຸ່ນ, ໃສ່ຝຸ່ນ ເພື່ອໃຫ້ຜົນຜະລິດໄດ້ຮັບຜົນດີ. ມາປັດຈຸບັນການປັກດຳນາປີຂອງເມືອງໜອງບົກໃກ້ຊິສຳເລັດແລ້ວ. ໃນນີ້ແຜນການເຮົາ 15,671 ເຮັກຕາ. ທຽບກັບປີຜ່ານມາກໍຢາກເພີ່ມຂຶ້ນໜ້ອຍໜຶ່ງ ເພາະວ່າບາງບ້ານເຂົາເຈົ້າກໍມີການຂະຫຍາຍເນື້ອທີ່ນາ ບຸກເບີກເນື້ອທີ່ນາໃໝ່ເນາະ, ໂດຍສະເພາະແມ່ນບາງເຂດຕອນລຸ່ມຂອງເມືອງໜອງບົກຂອງໄທເຮົາ. ສ່ວນໜຶ່ງກໍແມ່ນໄດ້ເຮັດນາໄຮ່ນ້ອຍເປັນນາໄຮ່ໃຫຍ່, ສ່ວນສອງກໍແມ່ນບຸກເບີກນາທີ່ບໍ່ເຄີຍທັນບຸກເບີກຫັ້ນ ນຳມາເປັນເນື້ອທີ່ນາ. ທ່ານ ຄຳມອນ ພົມພິທັກ ໃຫ້ຮູ້ຕື່ມວ່າ ນອກຈາກການປູກເຂົ້ານາປີແລ້ວ, ການປູກພືດຂອງຊາວກະສິກອນເມືອງໜອງບົກ ແຂວງຄຳມ່ວນ ແມ່ນສຳເລັດແລ້ວໃນເນື້ອທີ່ 500 ເຮັກຕາ ເປັນຕົ້ນ ກ້ວຍ, ອ້ອຍ ແລະ ພືດລົ້ມລຸກຈຳນວນໜຶ່ງ. ຕໍ່ໄປເຊີນທ່ານຟັງລາຍງານຂ່າວຈາກທ້ອງຖິ່ນ. ໃນໂອກາດທີ່ທ່ານ ເຫຼັກໄຫຼ ສີວິໄລ ຮອງເຈົ້າແຂວງແຂວງເຊກອງ ພ້ອມຄະນະ ລົງຢ້ຽມຢາມປະຊາຊົນຢູ່ເມືອງດາກຈຶງ ໃນວັນທີ 12 ສິງຫານີ້, ທ່ານໄດ້ເນັ້ນໜັກໃຫ້ອົງການປົກຄອງເມືອງສ້າງທຸກເງື່ອນໄຂໃຫ້ປະຊາຊົນພາຍໃນເມືອງສຸມໃສ່ວຽກງານຜະລິດກະສິກຳກາຍເປັນສິນຄ້າຢ່າງເປັນຂະບວນກວ້າງຂວາງ ເພື່ອສະໜອງໃຫ້ຕະຫຼາດພາຍໃນ ແລະ ສົ່ງອອກຂາຍໃຫ້ປະເທດໃກ້ຄຽງ, ສ້າງລາຍຮັບເພີ່ມໃຫ້ຄອບຄົວ. ທ່ານ ເຫຼັກໄຫຼ ສີວິໄລ ເນັ້ນວ່າ ວຽກງານກະສິກຳເປັນວຽກບຸລິມະສິດອັນດັບຕົ້ນທີ່ຈະຕ້ອງໄດ້ແກ້ໄຂ ແລະ ເອົາໃຈໃສ່ເປັນພິເສດ ເພື່ອແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ໂດຍສະເພາະ ອີງຕາມມະຕິກອງປະຊຸມໃຫຍ່ແຕ່ລະຂັ້ນວາງໄວ້. ສະນັ້ນ, ອຳນາດການປົກຄອງເມືອງດາກຈຶງ ແລະ ຂະແໜງການກ່ຽວຂ້ອງ ໃຫ້ເອົາໃຈໃສ່ພັດທະນາວຽກງານກະສິກຳໃຫ້ມີຄວາມໝັ້ນຄົງ ແລະ ຍືນຍົງ, ເອົາໃຈໃສ່ສົ່ງເສີມໃຫ້ປະຊາຊົນຜະລິດສະບຽງອາຫານໃຫ້ກຸ້ມຢູ່ກຸ້ມກິນ ແລະ ໃຫ້ກ້າວໄປເຖິງການຜະລິດເປັນສິນຄ້າ ດ້ວຍການຂະຫຍາຍເນື້ອທີ່ການຜະລິດກະສິກຳທີ່ເປັນທ່າແຮງ, ໂດຍສະເພາະແມ່ນເນື້ອທີ່ກາເຟຈາກ 3000 ກວ່າເຮັກຕາໃນປັດຈຸບັນໃຫ້ຫຼາຍຂຶ້ນກວ່າເກົ່າ ແລະ ໃຫ້ຕິດພັນກັບການນຳໃຊ້ເຕັກນິກວິທະຍາສາດເຂົ້າໃນການຜະລິດ ເພື່ອເພີ່ມສະມັດຕະພາບໃຫ້ສູງຂຶ້ນ, ເພາະວ່າກາເຟເປັນສິນຄ້າສົ່ງອອກອັນດັບຕົ້ນຂອງເມືອງ. ຈາກນັ້ນໃຫ້ສົ່ງເສີມຜະລິດເປັນສິນຄ້າກະສິກຳ, ໂດຍສະເພາະທີ່ມີໜໍ່ແໜງເກີດຂຶ້ນໃໝ່ ຄື ເນື້ອທີ່ການປູກໂສມ, ປູກບົງແດງ ແລະ ໝາກຖົ່ວດາວອິນຄາ ເພື່ອສ້າງລາຍຮັບເພີ່ມ, ໂດຍຖືເອົາການສ້າງຄອບຄົວຕົວແບບເປັນມາດຕະການຕົ້ນຕໍ. ພ້ອມນັ້ນໃຫ້ໄດ້ສ້າງຕັ້ງສູນບໍລິການເຕັກນິກດ້ານກະສິກຳປະຈຳຢູ່ເມືອງດາກຈຶງໂດຍໄວ ເພື່ອເປັນຕົວແບບໃຫ້ແກ່ປະຊາຊົນ, ພ້ອມທັງປັບປຸງຮູບແບບການຜະລິດຂອງຊາວກະສິກອນ ດ້ວຍການສ້າງເປັນກຸ່ມການຜະລິດ, ສ່ວນການລ້ຽງສັດໃຫ້ລ້ຽງເປັນຟາມ ແລະ ຕິດພັນກັບການປ້ອງກັນພະຍາດໃຫ້ສັດລ້ຽງ. ວິລະກອນ ຄຳວິໄລ ນັກຂ່າວວິທະຍຸກະຈາຍສຽງແຂວງເຊກອງ ລາຍງານ. ວັນທີ 17 ສິງຫານີ້ ແຂວງຈຳປາສັກຈັດພິທີປະກາດຮັບຮອງນາມມະຍົດເອົາເມືອງບາຈຽງຈະເລີນສຸກ ເປັນເມືອງຊາວໜຸ່ມສີບຸກ ທີ່ສະໂມສອນເມືອງ, ໂດຍການເປັນປະທານຂອງທ່ານ ອຸດົມສັກ ດີວິໄຊ ເລຂາຄະນະບໍລິຫານງານຊາວໜຸ່ມແຂວງ, ມີທ່ານ ສົມລິດ ພັນທະບົວສີ ຫົວໜ້າຄະນະຈັດຕັ້ງເມືອງບາຈຽງຈະເລີນສຸກ, ຕາງໜ້າພະແນກການ, ຫົວໜ້າຫ້ອງການ, ຄະນະບໍລິຫານງານຊາວໜຸ່ມຈາກ 10 ເມືອງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ນອກຈາກໄດ້ຮັບຟັງການຜ່ານເນື້ອໃນຂໍ້ແຂ່ງຂັນສີບຸກແລ້ວ, ຍັງໄດ້ຮັບຟັງການຜ່ານຂໍ້ຕົກລົງຂອງຄະນະບໍລິຫານງານຊາວໜຸ່ມແຂວງຈຳປາສັກ ວ່າດ້ວຍການອະນຸມັດຮັບຮອງເອົາເມືອງບາຈຽງຈະເລີນສຸກ ແຂວງຈຳປາສັກ ເປັນເມືອງສີບຸກ. ພ້ອມນັ້ນ, ທ່ານ ອຸດົມສັກ ດີວິໄຊ ເລຂາຄະນະບໍລິຫານງານຊາວໜຸ່ມແຂວງຈຳປາສັກ ຍັງໃຫ້ກຽດມອບໃບຢັ້ງຢືນສີບຸກໃຫ້ແກ່ເມືອງບາຈຽງຈະເລີນສຸກ ໂດຍແມ່ນທ່ານ ພູໄຊ ຈັນທະວິໄຊ ກຳມະການພັກເມືອງ ເລຂາຄະນະບໍລິຫານງານຊາວໜຸ່ມເມືອງບາຈຽງຈະເລີນສຸກ ໃຫ້ກຽດຂຶ້ນຮັບໃບຢັ້ງຢືນດັ່ງກ່າວ. ສີຈະເລີນ ນັກຂ່າວເມືອງບາຈຽງ ແຂວງຈຳປາສັກ ລາຍງານ. ວັນທີ 11 ສິງຫານີ້, ຄະນະຮັບຜິດຊອບອະນຸສອນສະຖານແຂວງຊຽງຂວາງ ແລະ ແຂວງຫົວພັນ ຈັດກອງປະຊຸມພົບປະແລກປ່ຽນບົດຮຽນກ່ຽວກັບວຽກງານຄຸ້ມຄອງປົກປັກຮັກສາອະນຸສອນສະຖານປະຫວັດສາດ ທີ່ຫ້ອງວ່າການປົກຄອງແຂວງ, ໂດຍການເຂົ້າຮ່ວມຂອງທ່ານນາງ ມະນີພົນ ຊົງທໍ່ ຫົວໜ້າຮັບຜິດຊອບອະນຸສອນສະຖານແຂວງຊຽງຂວາງ, ທ່ານ ສີພັນ ວິໄນສຸກ ຄະນະຮັບຜິດຊອບອະນຸສອນສະຖານແຂວງຫົວພັນ ພ້ອມຄະນະ. ໃນພິທີ, ທ່ານນາງ ມະນີ ຊົງທໍ່ ໄດ້ຂຶ້ນຜ່ານບົດລາຍງານການເຄື່ອນໄຫວວຽກງານຂອງຄະນະຮັບຜິດຊອບອະນຸສອນສະຖານຂອງແຂວງຊຽງຂວາງໃນໄລຍະຜ່ານມາ, ເປັນຕົ້ນແມ່ນວຽກງານຕິດຕາມກວດກາ, ວຽກງານບູລະນະສ້ອມແປງ, ວຽກງານໂຄສະນາອົບຮົມເສີມຂະຫຍາຍຜົນປະໂຫຍດ ແລະ ການນຳທ່ຽວ. ຫຼັງຈາກນັ້ນ, ທ່ານ ສີພັນ ວິໄນສຸກ ກໍໄດ້ລາຍງານສະພາບການເຄື່ອນໄຫວຂອງຄະນະຮັບຜິດຊອບອະນຸສອນສະຖານແຂວງຫົວພັນໃຫ້ແກ່ບັນດາທ່ານໃນກອງປະຊຸມໄດ້ຮັບຮູ້. ພ້ອມດຽວກັນນີ້, ບັນດາຜູ້ເຂົ້າຮ່ວມກອງປະຊຸມກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາໃສ່ແຕ່ລະໜ້າວຽກ, ແລກປ່ຽນບົດຮຽນເຊິ່ງກັນແລະກັນ. ຈຸດປະສົງການພົບປະແລກປ່ຽນບົດຮຽນໃນຄັ້ງນີ້ ກໍເພື່ອເປັນການເພີ່ມທະວີໂຄສະນາພາລະບົດບາດຂອງບັນດາອະນຸສອນສະຖານຂອງບັນດາທ່ານຜູ້ນຳ ເພື່ອໃຫ້ກາຍເປັນບ່ອນສຶກສາຄົ້ນຄວ້າຮ່ຳຮຽນຂອງຄົນຮຸ່ນຫຼັງ ແລະ ກາຍເປັນແຫຼ່ງທ່ອງທ່ຽວທາງດ້ານປະຫວັດສາດທີ່ສວຍງາມ. ຕິ່ງຄຳ ພອນທິຈານ ລາຍງານຈາກວິທະຍຸກະຈາຍສຽງແຂວງຊຽງຂວາງ. ຕໍ່ໄປເຊີນທ່ານຟັງຂ່າວອາກາດປະຈຳວັນ. ພາຍຸດຽນມູຫົວທີ 8 ໄດ້ອ່ອນກຳລັງລົງເປັນພາຍຸດີເປຊັນ. ພ້ອມດຽວກັນ, ບໍລິເວນຄວາມກົດດັນອາກາດຕ່ຳມີກຳລັງປານກາງປົກຄຸມຢູ່ທົ່ວທຸກພາກຂອງລາວ, ເຊິ່ງລັກສະນະເຊັ່ນນີ້ຈະເຮັດໃຫ້ມີຝົນຕົກໃນລະດັບຄ່ອຍຢູ່ຕື່ມອີກໃນແຕ່ລະພາກ ແລະ ຕົກປານກາງ ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງມື້ນີ້ເຖິງເວລາ 7 ໂມງເຊົ້າຂອງມື້ອື່ນ. ພາກເໜືອດ້ານຕາເວັນອອກ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍ ແລະ ຕົກປານກາງ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ແຂວງຜົ້ງສາລີ ແລະ ຫົວພັນ. ອຸນຫະພູມຕ່ຳສຸດ 17 ຫາ 19 ອົງສາ ແລະ ສູງສຸດ 27 ຫາ 29 ອົງສາ. ພາກເໜືອດ້ານຕາເວັນຕົກ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍ ແລະ ຕົກປານກາງ ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ. ອຸນຫະພູມຕ່ຳສຸດ 21 ຫາ 23 ອົງສາ ແລະ ສູງສຸດ 29 ຫາ 31 ອົງສາ. ທີ່ນະຄອນຫຼວງວຽງຈັນ ມີເມກປົກຄຸມເປັນສ່ວນຫຼາຍ, ຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ, ພ້ອມມີລົມພັດແຮງເປັນບາງໂອກາດ. ອຸນຫະພູມຕ່ຳສຸດ 21 ຫາ 23 ອົງສາ ແລະ ສູງສຸດ 29 ຫາ 31 ອົງສາ. ພາກກາງ ມີເມກປົກຄຸມເປັນສ່ວນຫຼາຍ, ຈະມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນທາງດ້ານຕາເວັນອອກຂອງພາກ. ອຸນຫະພູມຕ່ຳສຸດ 20 ຫາ 22 ອົງສາ ແລະ ສູງສຸດ 28 ຫາ 30 ອົງສາ. ພາກໃຕ້ ມີເມກປົກຄຸມເປັນບາງສ່ວນ, ຍັງຈະມີຝົນຕົກກະຈາຍຢູ່ເກືອບທົ່ວໄປ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມຕ່ຳສຸດ 20 ຫາ 22 ອົງສາ ແລະ ສູງສຸດ 26 ຫາ 28 ອົງສາ. ສຳລັບເຂດພູພຽງບໍລະເວນ ຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດຢູ່ຕື່ມອີກ. ອຸນຫະພູມຕ່ຳສຸດ 12 ຫາ 14 ອົງສາ ແລະ ສູງສຸດ 21 ຫາ 23 ອົງສາ. ແຄະ ເມີຍຈາວ ລາຍງານຈາກກົມອຸຕຸນິຍົມ ແລະ ອຸທົກກະສາດ. ອາຊຽນໄດ້ສ້າງປະຊາຄົມທີ່ປະກອບດ້ວຍສາມເສົາຄ້ຳ ຄື ປະຊາຄົມການເມືອງ, ຄວາມໝັ້ນຄົງ, ປະຊາຄົມເສດຖະກິດ ແລະ ປະຊາຄົມວັດທະນະທຳສັງຄົມ ແລະ ພາຍໃຕ້ຄຳຂວັນ ໜຶ່ງວິໄສທັດ, ໜຶ່ງເອກະລັກ, ໜຶ່ງປະຊາຄົມ. ຄຳນັບຊົມເຊີຍກອງປະຊຸມສຸດຍອດອາຊຽນ ຄັ້ງທີ 28 ແລະ 29 ທີ່ລາວເຮົາໄດ້ຮັບກຽດເປັນເຈົ້າພາບຢ່າງສຸດໃຈ. ຕໍ່ໄປເຊີນທ່ານຟັງຂ່າວກິລາ. ຕາຕະລາງການແຂ່ງຂັນບານເຕະລາວພຣີເມຍລີກໃນທ້າຍອາທິດນີ້ມີການແຂ່ງຂັນເຈັດຄູ່. ມື້ນີ້ມີສາມຄູ່. ເວລາ 17 ໂມງ ສະໂມສອນໄຊທານີຊິຕີພົບສະໂມສອນໄຟຟ້າລາວ ແຂ່ງຂັນຢູ່ສະໜາມກິລາແຫ່ງຊາດຫຼັກ 16. ເວລາ 17 ໂມງ ສະໂມສອນລາວໂຕໂຍຕ້າພົບກອງທັບ ແຂ່ງຂັນທີ່ສະໜາມກິລາເຈົ້າອະນຸວົງ. ເວລາ 16 ໂມງ ໄອດີຊີຈຳປາສັກພົບລ້ານຊ້າງຢູໄນເຕັດ ແຂ່ງຂັນທີ່ສະໜາມກິລາແຂວງຈຳປາສັກ. ສ່ວນໃນມື້ອື່ນ ວັນອາທິດມີແຂ່ງຂັນສີ່ຄູ່. ເວລາ 16 ໂມງ ສະໂມສອນກະຊວງປ້ອງກັນຄວາມສະຫງົບພົບສະໂມສອນຊີເອສຊີຈຳປາ ແຂ່ງຂັນທີ່ສະໜາມກິລາເຈົ້າອະນຸວົງ. ເວລາ 17 ໂມງ ມະຫາວິທະຍາໄລແຫ່ງຊາດພົບເອສະລາ ແຂ່ງຂັນທີ່ສະໜາມກິລາມະຫາວິທະຍາໄລແຫ່ງຊາດ. ເວລາ 18 ໂມງ ວີເອສວີພົບຊ້າງນ້ອຍ ແຂ່ງຂັນທີ່ສະໜາມກິລາລ້ານຊ້າງ ແລະ ເວລາ 16 ໂມງ ສະໂມສອນສະຫວັນຢູໄນເຕັດພົບສະໂມສອນອີສເທີນສະຕາ ແຂ່ງຂັນທີ່ສະໜາມກິລາແຂວງສະຫວັນນະເຂດ. ສຳລັບຕາຕະລາງຄະແນນໃນປັດຈຸບັນນີ້, ອັນດັບທີໜຶ່ງແມ່ນສະໂມສອນລາວໂຕໂຍຕ້າ ແຂ່ງຂັນ 19 ນັດ, ຊະນະ 16 ນັດ, ສະເໝີໜຶ່ງນັດ ແລະ ເສຍສອງນັດ ມີ 49 ຄະແນນ, ທໍ່ກັນກັບລ້ານຊ້າງທີ່ຢູ່ອັນດັບທີສອງ, ຕ່າງແຕ່ປະຕູໄດ້ເສຍ, ລາວໂຕໂຍຕ້າບວກ 58 ແລະ ລ້ານຊ້າງບວກ 53. ອັນດັບທີສາມແມ່ນສະໂມສອນຊີເອສຊີຈຳປາ ແຂ່ງຂັນ 18 ນັດ, ຊະນະ 12 ນັດ, ສະເໝີສາມນັດ ແລະ ເສຍສາມນັດ ມີ 39 ຄະແນນ. ສ່ວນອັນດັບສຸດທ້າຍ, ອັນດັບທີ 14 ແມ່ນສະໂມສອນອີສເທີນສະຕາ ແຂ່ງຂັນ 18 ນັດ, ຊະນະສອງນັດ, ສະເໝີໜຶ່ງນັດ ແລະ ເສຍ 15 ນັດ ມີ 7 ຄະແນນ. ຕໍ່ໄປເຊີນທ່ານຟັງຂ່າວຕ່າງປະເທດ. ສຳນັກຂ່າວເບີນາມາຂອງມາເລເຊຍລາຍງານວ່າ, ມາເລເຊຍໄດ້ຮຽກຮ້ອງໃຫ້ປະເທດສະມາຊິກອາຊຽນຮ່ວມກັນຕ້ານລັດທິກໍ່ການຮ້າຍ ເພື່ອຫຼີກລ່ຽງໄພຂົ່ມຂູ່ຈາກການກໍ່ການຮ້າຍທຸກຮູບແບບໃນພາກພື້ນ. ກະຊວງປ້ອງກັນປະເທດມາເລເຊຍຖະແຫຼງວ່າ, ເຫດການກໍ່ຄວາມບໍ່ສະຫງົບທີ່ກຳລັງເກີດຂຶ້ນຢູ່ຫຼາຍປະເທດສະມາຊິກອາຊຽນໃນປັດຈຸບັນ ຮຽກຮ້ອງມາຍັງທຸກປະເທດຕ້ອງຮ່ວມມືກັນຢ່າງຈິງຈັງ, ໂດຍຜ່ານການສ້າງຕັ້ງໜ່ວຍງານໃດໜຶ່ງຂຶ້ນມາ ເພື່ອຮັບມືກັບບັນຫານີ້. ເຫດການຄວາມບໍ່ສະຫງົບໃນຟີລິບປິນຈາກກຸ່ມອາບູຊາຢັບ, ບັນຫາຄວາມບໍ່ສະຫງົບຢູ່ແຂວງພາກໃຕ້ຂອງໄທ ແລະ ຄວາມສ່ຽງຈາກກຸ່ມກໍ່ການຮ້າຍໃນສິງກະໂປ ເປັນສິ່ງໜຶ່ງທີ່ອາຊຽນຕ້ອງຮ່ວມມືກັນຫຼາຍຂຶ້ນ, ພ້ອມທັງຂະຫຍາຍການຮ່ວມມືໄປຍັງປະເທດຕ່າງໆໃນໂລກ ເພື່ອຕ້ານກັບໄພກໍ່ການຮ້າຍທຸກຮູບແບບ. ສຳນັກຂ່າວຊິນຫົວຂອງທາງການຈີນລາຍງານວ່າ, ໄຕມາດທີ 2 ຂອງປີນີ້, ລວມຍອດຜະລິດຕະພັນພາຍໃນ ຫຼື ຈີດີພີ ຂອງຟີລິບປິນເພີ່ມຂຶ້ນ 7 ສ່ວນຮ້ອຍ. ທ່ານ ເອີເນສໂຕ ເປີເນຍ ລັດຖະມົນຕີກະຊວງເພື່ອການວາງແຜນດ້ານເສດຖະກິດຂອງຟີລິບປິນກ່າວວ່າ, ການເພີ່ມຂຶ້ນຂອງຈີດີພີຄັ້ງນີ້ແມ່ນສູງກວ່າຫຼາຍປະເທດໃນພາກພື້ນ. ສາເຫດຍ້ອນວ່າການລົງທຶນ ແລະ ວຽກງານອຸດສາຫະກຳໃນປະເທດໄດ້ຂະຫຍາຍຕົວລະດັບຫຼາຍກວ່າ 6 ສ່ວນຮ້ອຍ, ບວກກັບຕະຫຼາດຮອງຮັບການສົ່ງອອກສິນຄ້າໃນປະເທດເພີ່ມຂຶ້ນຫຼາຍກວ່າ 7 ສ່ວນຮ້ອຍ. ລັດຖະບານຟີລິບປິນຄາດຄະເນວ່າໝົດປີນີ້, ການຂະຫຍາຍຕົວທາງດ້ານເສດຖະກິດຂອງປະເທດຈະສືບຕໍ່ເຂັ້ມແຂງ ແລະ ເພີ່ມຂຶ້ນອີກໃນລະດັບ 6 ຫາ 7 ສ່ວນຮ້ອຍ. ສຳນັກຂ່າວຊິນຫົວຂອງທາງການຈີນລາຍງານວ່າ, ລັດຖະບານມຽນມາໄດ້ອອກມາດຕະການໃໝ່ ເພື່ອຊຸກຍູ້ການຂະຫຍາຍຕົວດ້ານການຄ້າ ດ້ວຍການຍົກເວັ້ນຂໍ້ຈຳກັດບາງດ້ານທີ່ເປັນອຸປະສັກ. ກະຊວງການຄ້າຂອງມຽນມາປະກາດວ່າ, ນະໂຍບາຍ ແລະ ມາດຕະການທີ່ໄດ້ປະກາດໃຊ້ນີ້ ຈະຍົກເວັ້ນພາສີການສົ່ງອອກ ແລະ ຈຳກັດປະລິມານການນຳເຂົ້າພືດປະເພດນ້ຳມັນໝາກງາ, ແກ່ນຜັກ ແລະ ອື່ນໆ. ຈຳນວນ 10 ລາຍການ ເພື່ອສ້າງຄວາມເຂັ້ມແຂງ, ເຮັດໃຫ້ຜະລິດຕະພັນພາຍໃນຂະຫຍາຍຕົວ ເພື່ອກ້າວໄປສູ່ການສົ່ງອອກສິນຄ້າໃນປະລິມານທີ່ສູງ ຕາມຄາດໝາຍທີ່ຕັ້ງໄວ້. ໃນນັ້ນຈະສູ້ຊົນເຮັດໃຫ້ມູນຄ່າການຄ້າຂອງປະເທດບັນລຸ 31 ຕື້ໂດລາສະຫະລັດ ຫຼື ປະມານ 250,000 ຕື້ກວ່າກີບໃນປີໜ້າ. ສຳນັກຂ່າວເບີນາມາຂອງມາເລເຊຍລາຍງານວ່າ ທ່ານ ປະຍຸດ ຈັນໂອຊາ ນາຍົກລັດຖະມົນຕີໄທ ໄດ້ແນະນຳໃຫ້ອົງການຈັດຕັ້ງທີ່ກ່ຽວຂ້ອງເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອປັບປຸງ ແລະ ຄຸ້ມຄອງລະບົບນ້ຳຢ່າງມີປະສິດທິຜົນ ເພື່ອສາມາດຮັບມືກັບສະຖານະການນ້ຳຖ້ວມໃນປະເທດໄດ້. ນາຍົກລັດຖະມົນຕີໄທຍັງໄດ້ເນັ້ນໜັກໃຫ້ກະຊວງທີ່ກ່ຽວຂ້ອງປະຕິບັດນະໂຍບາຍຂອງລັດຖະບານຢ່າງເຂັ້ມງວດ ກ່ຽວກັບການແກ້ໄຂບັນຫານ້ຳຖ້ວມໃນພື້ນທີ່ສ່ຽງ ແລະ ອາດໄດ້ຮັບຜົນກະທົບຈາກໄພພິບັດທຳມະຊາດ, ໂດຍສະເພາະບັນດາແຂວງຢູ່ພາກເໜືອ ແລະ ພາກຕາເວັນອອກສຽງເໜືອ. ພາຍຫຼັງກົມອຸຕຸນິຍົມວິທະຍາຂອງໄທປະກາດແຈ້ງເຕືອນອາດມີຄວາມສ່ຽງເກີດນ້ຳຖ້ວມກະທັນຫັນໃນຫຼາຍພື້ນທີ່, ເນື່ອງຈາກລະຫວ່າງວັນທີ 20 ຫາວັນທີ 21 ສິງຫານີ້ ຈະມີຝົນຕົກໜັກຕິດຕໍ່ກັນເປັນບໍລິເວນກວ້າງຈາກລົມພາຍຸເຂດຮ້ອນພັດຜ່ານ. ເພື່ອຄວາມເປັນໜຶ່ງດຽວ ແລະ ຄວາມຈະເລີນຜາສຸກຂອງປະຊາຊົນອາຊຽນ. ປະເທດສະມາຊິກອາຊຽນໃໝ່ຄື ກຳປູເຈຍ, ລາວ, ມຽນມາ ແລະ ຫວຽດນາມ ຫຼື CLMV ເລັ່ງສູ້ຊົນເຮັດໃຫ້ນະໂຍບາຍວີຊາດຽວໄດ້ຮັບການຮັບຮອງ ເພື່ອອຳນວຍຄວາມສະດວກໃຫ້ການເດີນທາງເຂົ້າມາທ່ອງທ່ຽວຂອງນັກທ່ອງທ່ຽວຕ່າງປະເທດ. ທ່ານ ຮໍ ວັນດີ ເລຂາທິການໃຫຍ່ສະຫະພັນທ່ອງທ່ຽວແຫ່ງຊາດກຳປູເຈຍ ກ່າວໃນໂອກາດພົບປະຫາລືກັບບັນດາເຈົ້າໜ້າທີ່ທ່ອງທ່ຽວຈາກສີ່ປະເທດ ທີ່ນະຄອນຢ່າງກຸ້ງຂອງມຽນມາ ເມື່ອບໍ່ດົນມານີ້ວ່າ ກົນໄກວີຊາດຽວຈະຊ່ວຍກະຕຸກຊຸກຍູ້ໃຫ້ນັກທ່ອງທ່ຽວສາກົນເຂົ້າມາທ່ອງທ່ຽວໃນສີ່ປະເທດ CLMV ໄດ້ງ່າຍຂຶ້ນ ແລະ ຈະຊ່ວຍສົ່ງເສີມການຂະຫຍາຍຕົວຂອງເສດຖະກິດໃນພາກພື້ນ. ປີ 2015 ຜ່ານມາ ມີນັກທ່ອງທ່ຽວຕ່າງປະເທດເຂົ້າມາທ່ອງທ່ຽວປະເທດ CLMV ຫຼາຍກວ່າ 20 ລ້ານເທື່ອຄົນ, ເພີ່ມຂຶ້ນຫຼາຍກວ່າ 11 ສ່ວນຮ້ອຍ ເມື່ອທຽບໃສ່ປີ 2014. ສະເພາະໃນ 5 ເດືອນຕົ້ນປີນີ້ ມີນັກທ່ອງທ່ຽວເຂົ້າມາປະເທດ CLMV ແລ້ວ 10 ລ້ານເທື່ອຄົນ. ຄາດວ່າໝົດປີນີ້ ນັກທ່ອງທ່ຽວຈະເພີ່ມຂຶ້ນເຖິງ 24 ລ້ານເທື່ອຄົນ ແລະ ຫຼາຍກວ່າ 28 ລ້ານເທື່ອຄົນໃນປີ 2018. ທ່ານຜູ້ຟັງທີ່ເຄົາລົບ, ກ່ອນຈົບຂ່າວພາກນີ້ ຈະທົບທວນຫົວຂໍ້ຂ່າວທີ່ທ່ານຟັງໄປແລ້ວນັ້ນຄືນອີກດັ່ງນີ້. ນາຍົກລັດຖະມົນຕີເນັ້ນໜັກໃຫ້ກະຊວງອຸດສາຫະກຳ ແລະ ການຄ້າ ເອົາໃຈໃສ່ຕິດຕາມລາຄາສິນຄ້າອຸປະໂພກບໍລິໂພກຕາມທ້ອງຕະຫຼາດ ເພື່ອປ້ອງກັນການສວຍໂອກາດເອົາປຽບຜູ້ບໍລິໂພກ. ແຕ່ລະປີມີນັກສຶກສາລາວໄດ້ຮັບທຶນການສຶກສາຈາກລັດຖະບານຈີນບໍ່ຫຼຸດ 1,250 ກວ່າຄົນ. ຈະນຳໃຊ້ນັກສະແດງ 500 ກວ່າຄົນ ເພື່ອສະແດງຮັບໃຊ້ກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ທີ່ລາວເປັນເຈົ້າພາບຈະຈັດຂຶ້ນໃນຕົ້ນເດືອນກັນຍາໜ້ານີ້. ແຂວງອຸດົມໄຊສັ່ງໃຫ້ຍຸຕິການປູກກ້ວຍໃສ່ເນື້ອທີ່ທົ່ງພຽງ. ມາເລເຊຍຮຽກຮ້ອງໃຫ້ປະເທດສະມາຊິກອາຊຽນຮ່ວມກັນຕ້ານລັດທິກໍ່ການຮ້າຍ. ນາຍົກລັດຖະມົນຕີໄທແນະນຳໃຫ້ອົງການທີ່ກ່ຽວຂ້ອງເຮັດວຽກຮ່ວມກັນເພື່ອປັບປຸງ ແລະ ຄວບຄຸມລະບົບນ້ຳຢ່າງມີປະສິດທິຜົນ. ທີ່ນີ້ວິທະຍຸກະຈາຍສຽງແຫ່ງຊາດລາວ ລາຍການຂ່າວພາກນີ້ໝົດພຽງເທົ່ານີ້. ອຳໄພວັນ ວົງອຳທອນ ແລະ ນວນຕາ ຈັນທະວົງ ອ່ານ.